ຕຳບັກຖົ່ວປາປາ. ສະບາຍດີທຸກຄົນ, ມື້ນີ້ເນາະ ດຽວລຸງຕົງເຕັງຊິພາໄປເບິ່ງສວນນ້ອຍຫຼັງບ້ານຂອງພໍ່ລຸງຕົງເຕັງເນາະ. ດຽວເຮົາມາເບິ່ງກັນເລີຍວ່າ ຢູ່ໃນສວນຫຼັງບ້ານຂອງພໍ່ລຸງຕົງເຕັງມີຫຍັງແດ່. ອ່ະ ໄປ ໄປເບິ່ງກັນເລີຍ. ໃນມື້ທີ່ອາກາດດີໆເນາະ ຟ້າແຈ້ງສະຫວ່າງແຈ້ງຈ່າງປ່າງແບບຊີ້ເນາະ ລຸງຕົງເຕັງກໍຊິໄດ້ພາທຸກຄົນໄປຊົມສວນຜັກປອດສານພິດຫຼັງບ້ານເນາະ. ເຊິ່ງເນື້ອທີ່ຂອງສວນກໍບໍ່ຄ່ອຍໃຫຍ່ປານໃດ ແຕ່ວ່າພໍ່ລຸງຕົງເຕັງເນາະ ເພິ່ນຊ່າງປູກເນາະ ເພິ່ນໄດ້ປູກຜັກຫຼາຍໆຊະນິດປະປົນກັນໄວ້. ແລະຢູ່ໃນສວນເນາະ ກໍຈະມີໝາກຖົ່ວກ່ຳ ຍ່າງໄປແຈໃດກໍເຫັນເນາະ ຫ້ອຍຕຸສຸຕະສະຢູ່ ກິນກໍແຊບ ຫຍ້ຳກໍກອບ. ມີທັງຜັກອີ່ຕູ່ພ້ອມເນາະ ເອົາໄວ້ເດັດໃສ່ແກງ ແລະເພີ່ມຄວາມຫອມໃຫ້ແກ່ອາຫານ. ກໍຖືວ່າເປັນຊະນິດຜັກທີ່ສາມາດປູກໄດ້ຢູ່ທີ່ເມືອງໜາວເນາະ. ແລະສິ່ງທີ່ຂາດບໍ່ໄດ້ສຳລັບຄົນລາວ ນັ້ນກໍຄືໝາກເຜັດ. ກໍສາມາດປູກໝາກເຜັດທີ່ໃຫ້ທັງຄວາມເຜັດ ແລະໝາກເຜັດຫຍວກທີ່ໃຫ້ຄວາມຫວານ ແລ້ວກໍບໍ່ເຜັດຫຼາຍເນາະ ເອົາໄວ້ປີ້ງຕຳແຈ່ວ ເອົາໄວ້ກິນໃນຄົວເຮືອນເຮົາເອງນີ້ລະ. ອັນໃດທີ່ພໍປູກໄດ້ເຮົາກໍປູກເນາະ ຖ້າເຮົາມີເຮົາກໍບໍ່ຈຳເປັນຕ້ອງໄດ້ໄປຊື້ເພິ່ນ ແຖມປອດໄພຈາກສານເຄມີອີກ. ມີທັງໝາກເລັ່ນພັນນ້ອຍເນາະ ເອົາໄວ້ໃສ່ຕຳໝາກຫຸ່ງເຮັດແຈ່ວ ແລ້ວກໍໝາກເລັ່ນພັນໃຫຍ່ ຫຼືວ່າບ້ານເຮົາເຂົາເອີ້ນໝາກເລັ່ນເປມ ເອົາໄວ້ໃສ່ຫຍ້ຳສະຫຼັດ ແຊບດີ. ຊີ້ນກໍຫຼາຍອີກ ແຖມຍັງມີໝາກເລັ່ນກ່ຳຕື່ມອີກ ເຊິ່ງເປັນປະເພດຜັກສີເຂັ້ມທີ່ໃຫ້ວິຕາມິນ ແລະແຮ່ທາດ ທີ່ມີສານຕ້ານອະນຸມູນອິດສະຫຼະ ແລະເປັນສານຕ້ານມະເຮັງໄດ້ຢ່າງດີ. ຜັກຊະເນລີຂອງເຮົາກໍຫຼາຍເນາະ ເອົາໄວ້ໃສ່ທັງແກງ ແລ້ວກໍເວລາເຮັດຫຍ້ຳສະຫຼັດກໍພໍໄດ້ເກັບໃສ່ ລວມກັບຜັກຊະນິດອື່ນໆ ກໍຈະໄດ້ທັງຄວາມກອບ ແລ້ວກໍຄວາມຫອມຂອງຜັກເນາະ. ຕາມທີ່ເຫັນເລີຍ ຕັດເອົາໄປກິນຕະຫຼອດຈົນປົ່ງນຳກໍຊິບໍ່ທັນ. ແລະໂຕທັອບໆຂອງພວກເຮົາກໍຄືໝາກຊູເນາະ ສາມາດປູກໄດ້ເດີ ແຕ່ສາມາດປູກຢູ່ໃນຊ່ວງຊັມເມີເທົ່ານັ້ນ. ເພິ່ນກໍຊິເປັນໝາກຫຼາຍຢູ່ເດ້ ໝາກຕິດໝາກຕໍ່ ຫ້ອຍຕະປຸມຕະແປມປານດອກໄຟປ້ອມເນາະ. ໝາກອຶກໍມີເນາະພີ່ນ້ອງ ໄດ້ກິນທັງດອກ ໄດ້ກິນທັງຍອດ ໄດ້ກິນທັງໝາກ. ແຕ່ສາຍພັນທີ່ປູກຢູ່ນີ້ເນາະ ເປັນໝາກອຶບ້ານເຂົາເຈົ້າເດີ ບໍ່ແມ່ນໝາກອຶບ້ານເຮົາ. ລຸງຕຸກເຕັງກໍບໍ່ເຄີຍເອົາແກ່ນໝາກອຶບ້ານເຮົາມາປູກຈັກເທື່ອ ກໍເລີຍບອກບໍ່ໄດ້ວ່າຊິເອົາມາປູກຢູ່ນີ້ມັນຊິຂຶ້ນບໍ່. ລົດຊາດກໍແຊບດີຢູ່ເນາະ ແຕ່ມັນຊິບໍ່ມັນປານໃດເນາະ ບໍ່ຄືໝາກອຶບ້ານເຮົາ. ໝາກແຕງກໍພໍໄດ້ເກັບຢູ່ເນາະ ໜ່ວຍຕົ້ນໜ່ວຍໃຫຍ່ດີຢູ່ ກໍພໍໄດ້ຕຳເນາະ ພໍໄດ້ເອົາໄປເຮັດຫຍ້ຳສະຫຼັດ ແລ້ວກໍກິນກັບແຈ່ວ. ຄືອັນນີ້ກໍໜ້າຈະມີປະມານສາມສີ່ໜ່ວຍ. ແລະອັນນີ້ເຂົາເອີ້ນວ່າຜັກບາຊິລິກຸມເນາະ ລັກສະນະຂອງໃບ ຫຼື ກິ່ນເນາະ ກໍຊິຄືກັນກັບຜັກອີ່ຕູ່ ໂຫລະພາ ຜັກກະເພົາ ປະມານນີ້ແຫຼະ. ແລະນີ້ກໍຈະເປັນຜັກສະຫຼັດລັອກເກັດເນາະ. ໂດຍສ່ວນໂຕແລ້ວລຸງຕົງເຕັງບໍ່ຄ່ອຍມັກກິ່ນມັນປານໃດ ກິ່ນມັນຄ່ອນຂ້າງທີ່ຈະແຮງ ແລ້ວກໍຂິວເນາະ. ປູກງ່າຍແຮງ ແກ່ນມັນຫຼົ່ນຢູ່ຕາມທາງຍ່າງ ມັນກໍຂຶ້ນມາເອງເນາະ. ແລະນີ້ກໍຈະເປັນຜັກຕິ້ວຝຣັ່ງເນາະ ຊື່ວ່າຈັ່ງໃດກໍບໍ່ຮູ້ແຫຼະ ແຕ່ວ່າມັນໃຫ້ລົດຊາດແບບສົ້ມໆ ຄືຜັກຕິ້ວບ້ານເຮົາ ກໍເລີຍເອີ້ນເພິ່ນວ່າຜັກຕິ້ວຝຣັ່ງ. ເອົາໄວ້ເຮັດເປັນສ່ວນຜະສົມຂອງຍໍຂາວ ແລ້ວກໍເອົາໄວ້ເປັນຜັກກັບ ກໍກອບແຊບດີເນາະ. ຫອມເຮືອດກໍມີ ເອົາໄວ້ໃສ່ຊຸບໜໍ່ໄມ້ ແລ້ວກໍເຮັດເປັນຜັກກັບ. ຜັກທຽມເອົາໄວ້ຕັດໃບເນາະ ເອົາໄວ້ປົນໃສ່ກັບຕຳບັກຫຸ່ງ ໃບຫາກໍຂຶ້ນມາໃໝ່ໆ ອ່ອນໆ ເນາະ ເປັນຕາແຊບປານຫຍັງ. ຜັກບົ່ວກໍຫຼາຍເນາະ ເອົາໄວ້ຕັດໃບໃສ່ແກງໃສ່ຂົ້ວ ຫຼືວ່າເອົາໄວ້ໃສ່ຫຍ້ຳກໍແຊບ ແຮງຕັດແຮງຂຶ້ນອັນນີ້ນະ. ຜັກຫອມລາບກໍມີເນາະ ຢູ່ນີ້ເພິ່ນເອົາໄວ້ເຮັດຊາ ຫຼືວ່າເດັດໄປຕົບແຕ່ງຈານອາຫານ ຫຼືວ່າເອົາໄປເຮັດຜັກກັບລາບເນາະ. ແລ້ວຜັກໂຕນີ້ເພິ່ນເອີ້ນວ່າຊາລປາຍເດີ ໃຊ້ໄດ້ເປັນທັງຢາ ແລ້ວກໍເປັນຜັກຫອມເນາະ. ເອົາໄວ້ມາຕົ້ມເຮັດເປັນນ້ຳຊາເນາະ ກິນແກ້ຫວັດແກ້ໄອແກ້ໄຂ້ໄດ້ໂຕນີ້ ແລ້ວກໍສາມາດເອົາໄປໃຊ້ເປັນເຄື່ອງປຸງເນາະ ແກ້ຄາວ ແລ້ວກໍເພີ່ມຄວາມຫອມໃຫ້ຊີ້ນ. ແຕ່ວ່າຜັກໂຕນີ້ຖິ່ນກຳເນີດມັນຊິຢູ່ອິດຕາລີເນາະ. ບາດນີ້ລຸງຕົງເຕັງຊິໄດ້ຂໍໂຕໄປເກັບໝາກເຜັດໝາກຖົ່ວກ່ອນເດ້. ຕັ້ງໃຈວ່າຊິເຮັດເມນູແບບບ້ານໆ ງ່າຍໆ ກໍຄືຕຳໝາກຖົ່ວປອດສານພິດນັ້ນເອງ. ກິນກໍແຊບເນາະ ແຖມບໍ່ຕ້ອງຢ້ານສານຕົກຄ້າງອີກ ເພາະຢູ່ໃນສວນເຮົາເອງເນາະ ເຮົາສາມາດກາຣັນຕີໄດ້ເລີຍວ່າເປັນຜັກປອດສານພິດ 100% ໃສ່ແຕ່ຝຸ່ນທີ່ໝັກມາຈາກພືດພັນ ແລະ ກະເສດອາຫານ. ປະ ດຽວເຮົາມາເບິ່ງກັນເລີຍເນາະ ວ່າໝາກຖົ່ວທີ່ເກັບໄປນັ້ນຊິໄດ້ຫຼາຍ ແລ້ວກໍເປັນຕາແຊບຫຼືບໍ່. ເຕັມຊາມເລີຍ. ເຮັດຫຍັງກິນຕຳເນາະ ຕຳໝາກຖົ່ວ ຕຳໝາກຖົ່ວ. ໂອເຄ ໂອ້ ອັນນີ້ແມ່ນຜົນງານຂອງຜູ້ນີ້ເດີ ປູກນີ້ ນີ້ເດີ. ເຂົາບໍ່ເອົາດອກຜົນງານນີ້ ເຂົາໃຫ້ເຈົ້າຊະຜົນງານປູກ. ດຽວຊິຣີວິວໃຫ້ເບິ່ງເດີວ່າຕຳໝາກຖົ່ວຊິແຊບບໍ່. ໂອ້ຍ ບໍ່ໃຫ້ເວົ້າເລື່ອງແຊບ. ຄືມາໝຸ່ນອຸ້ຍປຸ້ຍເລີຍ. ໃສ່ເອົາ ໃສ່ເອົາ. ໃຫ້ຄະແນນຕົວເອງຈັກຄະແນນ? 10 ຄະແນນນີ້ໃຫ້ຈັກຄະແນນ? F. ໂອ້ ໂອເວີຄອນຟີເດັນຂະໜາດ ໃຫ້ F 11 ແຕ້ມພຸ້ນນະ. ຄະແນນຄວາມແຊບເຮົາມີໃຫ້ 10 ແຕ້ມ ລາວບໍ່ເອົາ ລາວເອົາ 11. ໃສ່ໄປເລີຍ. ຄັມແທ້. ດຽວບໍ່ໄດ້ຊີມຊ້ຳວ່າເຄັມແລ້ວ ໂອ້ ຊິກ້າຊີມ. ຕຳບັກຖົ່ວປາປາ. ໃຫ້ໄດ້ແຕ່ 5 ຄະແນນ ບໍ່ຮອດ 10 ດອກ ໃຫ້ໄດ້ແຕ່ 5. ເອີ ໃສ່ທັງເກືອ ໃສ່ທັງນ້ຳປາ ໃສ່ທັງອັນ ໝາກກະປິ. ແຊບ ໝາກໄຂ່ຫຼັງປັງແນ່ນອນ.